ໂອເຄ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງ ໂອເຄ ສະບາຍດີ. ຫຼັງຈາກຂີ້ຄ້ານລົງຄລິບໄປດົນເຕີບ ໃນຄລິບນີ້ຈະມາສອນວິທີສຸ່ມສະກິນຄອລເລັກເຕີແບບປະຢັດ ຫຼືວ່າແບບເອົາສະກິນຄອລເລັກເຕີແບບປະຢັດໂຕນີ້ເນາະທຸກຄົນ. ສຳລັບເພື່ອນໆຄົນໃດຢາກໄດ້ໂຕໃດກໍຄືສາມາດເລືອກໄດ້ເລີຍເນາະທຸກຄົນ. ກໍຄືໂຕທີ່ມັນເຂົ້າມາ ຍົກຕົວຢ່າງຄືກິມມີເນາະ ມັນຈະໄດ້ລາຄາ 720 ຫຼື 720 ສ່ວນໂຕອື່ນໆມັນ 800 ເນາະທຸກຄົນ. ບາງຄົນກໍຕາມຫາຊັນ ບາງຄົນກໍຕາມຫາເບເນຕ້ານະທຸກຄົນ ບາງຄົນກໍ ວໍລິນ ແຕ່ຊັນນີ້ໜ້າສົນໃຈຢູ່ເນາະທຸກຄົນ ແຕ່ອ້າຍນະຈະບໍ່ເອົາ. ດຽວຄລິບນີ້ຈະມາສອນວິທີສຸ່ມແບບປະຢັດ ກໍຄືໃຫ້ເພື່ອນສຸ່ມວັນລະຄັ້ງປຶບ ແບບນີ້ເລີຍນີ້ທຸກຄົນ ສຸ່ມວັນລະຄັ້ງໄປ. ນີ້ເຫັນບໍ່ ໄດ້ມາຊະ ຫຸ້ຍ ໄດ້ເຍອະນະທຸກຄົນ. ແລະທີນີ້ຈະມາບອກວິທີ ກໍຄືເຮົາຕ້ອງມີດາວໂຕນີ້ ຕອນນີ້ຂອງເຮົາມີຢູ່ 1858. ວິທີຫາດາວນີ້ນະທຸກຄົນ ກໍຄື ໜຶ່ງ ເຕີມລາຍອາທິດນະທຸກຄົນ. ອໍ ຂອງອ້າຍບໍ່ໄດ້ເຕີມລາຍອາທິດ. ເຮົາເຕີມລາຍອາທິດນີ້ ເຮົາຈະໄດ້ຮັບວັນລະ 20 ຮັບວັນແລກ 80 ນະທຸກຄົນ. ແລ້ວເຮົາຈະໄດ້ກ່ອງໂຕນີ້ ກ່ອງໂຕນີ້ເຮົາຈະໄດ້ດາວນະທຸກຄົນ. ດຽວເຮົາມາເປີດໃຫ້ເບິ່ງເດີ. ນີ້ ເຮົາເຕີມຜ່ານມາ ດຽວມາເປີດໃຫ້ເບິ່ງ. ຕອນນີ້ເຮົາມີຢູ່ 31 ກ່ອງ ດຽວເຮົາຈະກົດສູງສຸດ ແລ້ວເຮົາກໍເລືອກເອົາດາວເລີຍເດີທຸກຄົນ. ນີ້ ບໍ່ຕ້ອງເລືອກໄປສູງສຸດເລີຍນະທຸກຄົນ. ເຮົາມີເທົ່າໃດ ເຮົາມີ 31 ເນາະທຸກຄົນ. ກໍຄືເຮົາ ອັນນີ້ເຮົາຈະໄດ້ຮັບວັນລະ 10 ວັນລະ 10 ນະທຸກຄົນ. ຕຶກໆ ໂອເຄ 31 ປຶ້ມ ເຫັນບໍ່ ໄດ້ມາ 310 ນີ້. ແລະອີກບ່ອນໜຶ່ງ ເຮົາຕ້ອງມາຊື້ຢູ່ນີ້ທຸກວັນນະທຸກຄົນ. ນີ້ ໃນລາຄາ 10 ເພັດ ແລ້ວມັນຈະ ຂັ້ນຕ່ຳກໍຄື 10 ເນາະ ສູງສຸດກໍ 50 ກໍຄືເຮົາກຳໄລຢູ່ແລ້ວ. ບຶ້ມ ໄດ້ມາ 12 ເຮົາກໍໄດ້ມາກຳໄລມາສອງເນາະທຸກຄົນ. ບາງທີເຮົາກໍຈະໄດ້ຮອດ 15 ໄດ້ຮອດ 20. ຢູ່ນີ້ແມ່ນຊື້ໄດ້ແຄ່ເດືອນລະຄັ້ງເນາະທຸກຄົນ. ກໍຄືສົມມຸດເຮົາເສຍໄປແຄ່ 79 ເພັດ ເຮົາກໍໄດ້ມາອັນ 120 ເນາະທຸກຄົນ. ໄດ້ກົດປຶ້ງ ນີ້ ໄດ້ມາ 120 ເຫັນບໍ່? ຂັ້ນຕ່ຳຫັ້ນນະ ບາງທີກໍໄດ້ຮອດ 150 160 ມັນຈະໄດ້ປະມານນີ້. ດຽວເຮົາໄປເບິ່ງບາດນີ້ ການແຍກ ຕອນນີ້ເຮົາມີຢູ່ 2300 ແຕ່ຖ້າເຮົາຈະເອົາກໍຄືໂຕໜຶ່ງນະ ປະມານຢູ່ 3600 ຫຼື 3800 ຖ້າປະຢັດກໍປະມານ 3000 ປາຍ. ແຕ່ຖ້າເອົາສົດເລີຍ ເອົາແບບລຽວໆ ກໍຄືປະມານ 4000 ທຸກຄົນ. ສຳລັບຄົນໃດຢາກໄດ້ສະກິນຄໍເລັກເຕີນະທຸກຄົນນະ ຄືໃນການສຸ່ມຢູ່ນີ້ ນີ້ກໍຄືຊື້ແສງດາວ ເຮົາເຮັດພາລະກິດເບິດແລ້ວ ເຮົາຈະໄດ້ດາວໂຕນີ້. ຖ້າເຮົາຢາກໃຊ້ດາວ ຫຼືເຂົາເອີ້ນວ່າຜະນຶກດາວອອໂຣຣາ ກົດໃສ່ປຶບນີ້ ເຮົາກົດວັນລະຄັ້ງ ວັນລະຄັ້ງໄປ. ເອົາແບບໃຈເຢັນນະທຸກຄົນ. ຖ້າວ່າແບບເຮົາເອົາໃຈຮ້ອນກໍປະມານ 4000 ເພັດ. ຖ້າແບບໃຈເຢັນກໍຄືວັນລະຄັ້ງ ກົດວັນລະຄັ້ງໄປ ເຮົາຈະໄດ້ ໂຕນີ້ເຮົາມີ 55 ເລີຍ ກົດໄປແຄ່ກີ່ຄັ້ງນີ້ລະທຸກຄົນ. ເນີ້ຍ ກົດໄປສີ່ຄັ້ງລະ 20 15 10 20 ອອກໄປດີໆເລີຍນະທຸກຄົນ. ນີ້ ໂຕນີ້ກໍຄືເປັນການໃສ່ 100 ເພັດເນາະທຸກຄົນ ໃສ່ 250 ເພັດ ແລ້ວກໍໃສ່ 500 ເພັດ. ນີ້ ໂຕນີ້ລັອກອິນ ແລ້ວກໍເປີດສະມາຊິກແສງດາວນີ້ ກໍໄດ້ສຸ່ມຕາມນີ້ເລີຍທຸກຄົນ ໄດ້ເຮັດພາລະກິດຫັ້ນນະ. ຖ້າວ່າຄົນຈະເອົາແທ້ໆ ກໍຄືຕາມທີ່ອ້າຍບອກເລີຍ ວິທີປະຢັດ ສຸ່ມວັນລະໜຶ່ງຄັ້ງໄປ ແລ້ວຢ່າລືມ ເຮົາຕ້ອງເກັບດາວໂຕນີ້ສະສົມເອົາໄວ້ ເວລາເຮົາຈະລົດເພັດເຮົາເນາະທຸກຄົນ. ແຕ່ຢູ່ນີ້ມັນບໍ່ມີໂຕເມນຂອງອ້າຍ ໜ້າຈະບໍ່ໄດ້ເອົາເນາະທຸກຄົນ. ລໍຖ້າເບິ່ງປີ ລໍຖ້າເດືອນຕໍ່ໄປເນາະ. ຊັນກໍຢາກໄດ້ຢູ່ ແຕ່ກໍຮູ້ສຶກວ່າກໍບໍ່ຜິດພາດເນາະ ແລ້ວແຕ່ຜູ້ມັກນະທຸກຄົນ. ເບເນຕ້າອ້າຍກໍຫຼິ້ນບໍ່ເປັນເນາະ ສ່ວນໄຊຄອບ ໄຊຄອບກໍງາມຢູ່ທຸກຄົນ. ແຕ່ໂຕນີ້ນະໂຄດງາມເລີຍ ແຕ່ມັນເສຍ ແຕ່ມັນເປັນນັກເວດເນາະ ອ້າຍບໍ່ຄ່ອຍຫຼິ້ນເລີຍລະ. ຄິມมี่ ອ້າຍມີສະກິນສະຕາວໍແລ້ວ ໜ້າຈະບໍ່ໄດ້ຫຼິ້ນນະທຸກຄົນ. ແລ້ວກໍອີກອັນໜຶ່ງກໍຄືສະກິນແສງດາວເດືອນນີ້ນະ ບອກໄດ້ຄຳດຽວວ່າ ໂອ້ໂຫ ສຸດຈັດນະທຸກຄົນ ງາມແຮງເລີຍ ໂຄດງາມເລີຍ ສະກິນແສງດາວເດືອນນີ້ນະທຸກຄົນ. ນັກເວດ ຢູ່ໃສນີ້ ເອຟເຟັກແມ່ງເຕັມ 10 ເລີຍ ເອຟເຟັກ. ມາເບິ່ງ ມາເບິ່ງ ຢູ່ໜຶ່ງນະ ເອຟເຟັກແມ່ງໂຄດງາມເລີຍນະທຸກຄົນ. ໂອ້ໂຫ ດູດິທຸກຄົນ ມາເບິ່ງອັນຕິ ອັນຕິ ກໍຄືມັນທຽບໄດ້ກັບກິລົວເລີຍນະທຸກຄົນ. ເປັນໃດ ນີ້ ນີ້ ຊ່ວງນີ້ກໍເມຕາຊະດ້ວຍໂຕນີ້ທຸກຄົນ ຢ່າລືມເຂົ້າມາກ່ອນມັນຊິໂດນເນີບເນາະ ເປັນຮີໂຣທີ່ອ້າຍມັກຫຼິ້ນຢູ່ແລ້ວ. ໂອເຄ ສຳລັບຄລິບນີ້ກໍຈະມາປະມານນີ້ເນາະທຸກຄົນ ສຳລັບວິທີສຸ່ມສະກິນແບບປະຢັດນະທຸກຄົນ. ກໍຄືອ້າຍຊ່ວງນີ້ບໍ່ຄ່ອຍໄດ້ຫຼິ້ນ ແລ້ວກໍບໍ່ຄ່ອຍໄດ້ລົງຄລິບ. ຝາກຕິດຕາມຊ່ອງໃໝ່ນະທຸກຄົນ ໂຕນີ້ກໍເປັນຊ່ອງໂອເຄສະບາຍດີຄືເກົ່າເນາະ. ຢາກໃຫ້ເຮັດຄລິບກ່ຽວກັບຫຍັງກໍລອງຄອມເມັນມາເບິ່ງນະເພື່ອນໆ ກໍຄືອາດຈະມາເຮັດລົງທີລະຄລິບ ທີລະຄລິບ. ຕອນນີ້ກໍແລ້ວແຕ່ອາລົມເລີຍ ມັນທໍ້ໃຈນະທຸກຄົນ ຊ່ອງເກົ່າຍັງບໍ່ກັບຄືນມາເລີຍຫັ້ນນະ. ໂອເຄ ຄລິບນີ້ຂໍສັກສອງໄລ.